ສະບາຍດີຕອນແລງທຸກຄົນ. ອັນນີ້ເຮົາເຂົ້າມານີ້ເປັນສີໄຄຮົ່ມຫ້າເນາະທຸກຄົນ. ເຮົາເຂົ້າມານີ້ ເບື້ອງຫຼັງຈະເປັນຖະໜົນສຸພານຸວົງ, ລົດໄປທາງນັ້ນຈະໄປສີໄຄເນາະ, ມາທາງນີ້ຈະໄປທາງເຂົ້າໃນເມືອງ. ດຽວເຮົາເຂົ້າມານີ້ລະເປັນຮົ່ມຫ້າ ຮົ່ມຫ້າ ບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕອນນີ້ຍັງບໍ່ທັນໄດ້ທາງຄອນກຣີດເທື່ອ, ຕອນນີ້ຍັງເປັນທາງແດງຢູ່. ໂອ້ ມ່ວງຫຼາຍເຮືອນຫຼັງນີ້ ເພິ່ນຜູ້ເຈົ້າຂອງເຮືອນບໍ່ຢູ່. ເຮືອນລາວ ເຮືອນເຄື່ອງໄມ້ລາວເດີມນີ້ກໍຍັງມີຫຼາຍ. ພ້ອມນີ້ເຮົາມາຕອນນັ້ນດົນເຕີບແລ້ວເດ້ ເອົາລົດຖີບມາຕອນນັ້ນ. ມັນເປັນແບບບ້ານໆຫຼາຍ. ອັນນີ້ຮ່ອມຫ້າເນາະ ບ້ານສີໄຄ. ເຮົາເຂົ້າມາ ຜູ້ສາວ ຜູ້ສາວບ້ານສີໄຄ. ໂອ້ ທາງໜ້ານີ້ ມະມ່ວງນີ້ເປັນຫຼາຍເລີຍເນາະ ສວຍເລີຍ. ເຈີທາງໃຫຍ່ເດ້ນີ້. ດຽວ ລ້ຽວຊ້າຍ ໄປຊື້ຊະເນາະ ໄປຊື້ມັນຈະສອດອອກທາງນັ້ນພຸ້ນ. ຕອນນັ້ນເຮົາໄປດົນເຕີບແລ້ວ ສີໄຄຮ່ອມຫ້າທີ່ເຮົາອອກມາ ທາງນີ້ໄປທາງສະໜາມບິນ ໄປທາງລ້ຽວຊ້າຍໄປເຈີຕະຫຼາດສີໄຄ. ສີໄຄທົ່ງຮ່ອມ 15 ນີ້ ເຮົາເຂົ້າໄປທາງໜ້າເຮົາ ມີຫ້ອງແຖວ ຫ້ອງວ່າງ ຫ້ອງເຂົາເຈົ້າໃຫ້ເຊົ່າ. ໂອ້ ເຂົາເຈົ້າກຳລັງແປງອັນນີ້. ໂອ້ ຕອນນັ້ນເຮົາມາດົນເຕີບແລ້ວ ຮ່ອມນີ້ ເຂົາເຈົ້າກໍກຳລັງປອກແປງເຮືອນແປງຫຍັງຫຼາຍຢູ່ນີ້. ຕໍ່ສອງຮ່ອມເລີຍເນາະ ເຮົາວ່ານີ້ເນາະ ຮ່ອມຫ້າຕໍ່ໃສ່ຮ່ອມ 15 ຕໍ່. ໂອ້ ເຈົ້າລະບາຍຂອງນຳ. ໂອ້ ນີ້ນ້ຳມັນຕ່ຳ ນ້ຳຄ້າງໆນີ້ ລະບາຍນ້ຳ ຂອງນ້ຳ. ໂອ້ ມັນຕັນບໍ່? ໄມ້ຊົງເຮົາເດີ. ປະມານນີ້ເນາະ. ລ້ຽວຊ້າຍລ້ຽວຂວາໄດ້ບໍ່ຢູ່ນີ້? ຫ້ອງແຖວ ຫ້ອງແຖວ ຫ້ອງແຖວຫຼາຍເນາະດຽວນີ້. ໂອ້ ທາງນີ້ຕັນຢູ່ນີ້ເລີຍ. ອໍ ຕັນຢູ່ບົນຫ້ອງແຖວນີ້ເລີຍ. ຕັນທຸກຄົນເລີຍ. ຫ້ອມຖັດໄປບໍ່ຈຶ່ງບໍ່ຕັນນະ. ມັນຄືວ່າເຮົາມາຕອນນັ້ນ ມັນມີຫ້ອມໜຶ່ງທີ່ກ່ຽວອອກໄປທາງນັ້ນໄດ້ເນາະ. ສະຫຼຸບຄືຕັນທຸກຄົນເລີຍ. ເຮົາມາມື້ນັ້ນບໍ່ແມ່ນຫ້ອມນີ້ແລ້ວ ໜ້າຈະແມ່ນຫ້ອມອີກຫ້ອມໜຶ່ງຕ່າງຫາກ. ມັນສາມາດລ້ຽວອອກໄປໃສ່ເສັ້ນທາງເລກທີ 13 ພຸ້ນໄດ້ນະ. ເຂດມາແຕ່ເສັ້ນທາງອັນນ່າໄປວັງວຽງ. ຫ້ອງແຖວຫຼາຍຫ້ອມນີ້. ເຮົາກຳລັງແປງປັບດິນນະນີ້. ຕ້ອງມາໃຫ້ມັນສຸດເລີຍ. ຮົ່ມ 15 ເດີ ທີ່ເຮົາອອກມານີ້. ເຮົາເຂົ້າໄປແລ້ວມັນຕັນເນາະ ທາງນັ້ນໄປຕໍ່ບໍ່ໄດ້. ຈິງເຮົາມາທາງໜ້າພຸ້ນເນາະ ຮົ່ມ 15 ຮົ່ມທາງໜ້າພຸ້ນຕິ ມັນເຮົາໄປສອດມັນຮົ່ມທາງໜ້າພຸ້ນເນາະ. ໂອ້ ຮົ່ມນີ້ບໍ່? ໜ້າຈະແມ່ນຮົ່ມນີ້ລະ. ຮົ່ມນີ້ຕັນ ຮົ່ມຖັດໄປ ຮົ່ມ 14 ຮົ່ມນີ້. ຮົ່ມນີ້ບໍ່? ຮົ່ມ 13 ໜ້າຈະແມ່ນຮົ່ມນີ້ລະ. ເບິ່ງເຂົ້າໄປ ຖ້າມັນຕັນກໍຈຶ່ງອອກມາອີກ. ຮົ່ມນີ້ໜ້າຈະແມ່ນຮົ່ມນີ້ລະ. ເລາະບ້ານຍາມແລງທຸກຄົນເອີຍ ເຈົ້າຫົດທາງ. ຟ້າຝົນຄຶ້ມ ຄືຝົນຊິຕົກນີ້ແຫຼະ ແຕ່ວ່າເມື່ອກີ້ມັນກໍປຸບປັບປຸບແປັບປຸບແປັບລົງມາໜ້ອຍໜຶ່ງແລ້ວເດ້ ແຕ່ວ່າມັນເຊົາລະ ຕອນປະມານ 5 ໂມງແລງ 5 ໂມງຕົງນະ. ໂອ້ ຮົ່ມນີ້ກໍຕັນວ່າ ບໍ່ວ່າ ໂອ້ ຮົ່ມນີ້ກໍຕັນເດ້ທຸກຄົນ ຮົ່ມນີ້ກໍຕັນຄືດຽວ. ແຕ່ມັນຍັງດິນວ່າງຫຼາຍເນາະ ຊ້າຍມືເຮົານີ້. ໂອ້ ໄດ້ເລາະບ້ານ ເຂດບ້ານສີໄຄຍາມແລງ. ສອງຮ່ອມ 14 15 ຕັນເນາະ. ຝົນນີ້ມັນອັນນ່າ ຄຶ້ມໆມາຢູ່ກໍ ທາງໜ້າເຮົານີ້ເປັນຄອນກຣີດເນາະ ໄປສອດໃສ່ຖະໜົນອາຊຽນ ອາຊຽນເທສ ຖະໜົນສຸພານຸວົງ ຂໍໂທດຫຼາຍໆ. ໃນຮ່ອມນີ້ບໍ່ນີ້ ເຫັນປ້າຍເຂົານີ້ ຮ່ອມນີ້ກໍເນາະ ຮ່ອມນີ້ຮ້ອຍເລີຍລະ ບໍ່ຕັນລະຮ່ອມນີ້ນະ. ຮ່ອມນີ້ດີລະ ທາງເຮືອນງາມຢູ່. ໂອ້ ຮ່ອມນີ້ມີເຮືອນງາມຫຼາຍ ແຕ່ວ່າທາງກໍດີເນາະ ທາງເບຕົງຢ່າງດີເລີຍອັນນີ້. ສອງຮ່ອມຕັນເມື່ອກີ້ຫັ້ນ. ໂອ້ ນີ້ເຮືອນດົນເລີຍນີ້ ບາງຫຼັງເຂົາເຈົ້າກໍບໍ່ຢູ່ເດ້. ເຮືອນງາມຫຼາຍຮ່ອມນີ້ ບໍ່ວ່າດອກຊິຕັນອີກ. ໂອ້ ຟ້າມືດມົວມາ. ມີຮ້ານເຝີຮ້ານຫຍັງ ຄົນຫຼາຍ ເຈົ້າມາກິນລ້ຽງກິນຫຍັງເນາະ. ບ້ານສີໄຄຍາມແລງເດີທຸກຄົນເອີຍ. ພາເລາະບ້ານຂາຍປີ້ງນີ້ ມີເຮືອນໄມ້ຊົງລາວເດີມນີ້. ໂອ້ ເຮືອນງາມ. ນີ້ ຮ່ອມນີ້ກໍບໍ່ແມ່ນຊິຕັນອີກຫວາ? ວ່າດອກຊິຕັນເນາະ. ບໍ່ຕັນຕິບໍ? ນີ້ກໍຂາຍດິນພ້ອມຫ້ອງແຖວ. ໂອ້ ເຮືອນງາມຫຼາຍ ເຮືອນຫຼັງໃຫຍ່. ເຂົ້າມານີ້ຍັງມີດິນວ່າງຢູ່ນີ້. ໂອ້ຍ ທາງໃນຍັງມີໂຄງການນີ້. ກຸດເລີຍ. ໂອ້ ເປັນບ້ານຈັດສັນແລ້ວນີ້. ນີ້ກໍຂາຍໃຫ້ເຊົ່າ. ໂຕນີ້ກໍຂາຍໃຫ້ເຊົ່ານີ້. ທາງໜ້າກໍຂາຍໃຫ້ເຊົ່າ. ອ້ອມນີ້ລະ ເຮົາຈະອ້ອມນີ້ລະ ໄປທາງໜ້າເພິ່ນຕັດລະ. ທາງໃນກໍເປັນບ້ານຈັດສັນທາງໃນ. ນີ້ກໍດິນໃຫ້ເຊົ່າເນາະ. ໂອ້ ໃຫ້ເຊົ່າຫຼາຍດິນແຖວນີ້. ຟ້າລົມທຸກຄົນເອີຍ ຄືຝົນຊິຕົກນີ້ແຫຼະ ຄືກຳລັງເຮັດໃໝ່ນີ້. ໂອ້ ນີ້ເປັນໂຄງການເຂົາເຈົ້າເຮັດເຮືອນເປັນຮ້ານເດ້ ງາມໆ ນີ້ກໍມີ. ມັນງາມຫຼາຍຢູ່ເນາະ. ລ້ຽວຊ້າຍລ້ຽວຂວາດີທຸກຄົນ. ທາງນັ້ນໜ້າຈະສອດທາງໃຫຍ່. ທາງໃນເຂົ້າໄປມີເຮືອນງາມໆ ງາມເຮັດອອກມາທາງນີ້. ທາງໜ້າສອດໃສ່ທາງໃຫຍ່ ແລ້ວເຫັນປ້າຍສຸວັນນີໃຫຍ່ຢູ່ທາງໜ້າເຮົາ ປ້າຍຮ້ານສຸວັນນີ. ຈຸດນີ້ເຮົາເຄີຍມາຕອນນັ້ນເນາະ ດົນແລ້ວ ຕອນນັ້ນລົດຕິດມາເດ້ຕອນນັ້ນ ອ້ອມນີ້ແຫຼະ ຂາຍດິນ ເຮືອນໃຫ້ເຊົ່າ ຂາຍດິນຕອນນີ້. ຕິດປ້າຍຂາຍ ຕິດປ້າຍໃຫ້ເຊົ່າຫຼາຍຢູ່ ຍັງດິນວ່າງຫຼາຍຢູ່ບໍ່? ທາງໜ້າເຮົາສອດທາງໃຫຍ່ລະ ຂາຍຕັບ. ວັນນີ້ນ້ຳຫົງ ທາງໜ້າເຮົາໄປນີ້ສອດທາງໃຫຍ່ລະ. ຮ້ານແປງລົດອັນນີ້ ການບິນວຽງຈັນ. ໂອ້ ສາວນ້ອຍ ທາງນັ້ນສູບໂຕໂຍຕ້າເນາະ ສີໄຄ. ໂອ້ ມານີ້ບ້ານໂພສີ ຮ່ອມ 4 ທຸກຄົນເອີຍ ຂາຍດິນມາຢ່າງນີ້ ເຂົາເຈົ້າກຽມໃສ່ນີ້ ສີໄຄມາສອດ ໂອ້ ບ້ານໂພສີເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັນນີ້ຖະໜົນເລກທີ 13 ເໜືອແລ້ວ ມຸ່ງໜ້າໄປຊື່ກໍສອດເອົາພຸ້ນແຫຼະ ສອດເອົາອັນນ່າ ວັງວຽງພຸ້ນແຫຼະ. ທາງນັ້ນເຂົາເຈົ້າຂາຍປີ້ງ ຄົນຊື້ຫຼາຍເນາະ ປີ້ງເອັນຫວາ. ມີສຸວັນນີອັນນີ້ ໂອ້ ເຄື່ອງເພິ່ນຫຼາຍອັນນີ້. ເປັນລົດຂົນສົ່ງສິນຄ້າເຂົາຫຼາຍ ຜູ້ໃດເອົາຫຼາຍເພິ່ນ ສົມມາພາຄວນ ເພິ່ນກໍມີລົດສົ່ງເລີຍ ສິນຄ້າເນາະ ຖ້າມັນຫຼາຍ. ຖ້າວ່າທຳມະດານີ້ສົ່ງພ້ອມກໍບໍ່ຄຸ້ມຄ່າ ສົມມາພາຄວນ ສົມເຫດສົມຜົນນັ້ນແຫຼະ ເວົ້າໄປ. ນີ້ລົດໄຟຟ້າຂອງຄົນຈີນ ເຂົາເຈົ້ານຳມາຂາຍຫຼາຍ. ປັດຈຸບັນນີ້ບ້ານເຮົານີ້ເພິ່ນອັນນັ້ນໄດ໋ທຸກຄົນເອີຍ ເພິ່ນງົດລົດນ້ຳມັນ. ບັດນີ້ບໍລິສັດປະກອບລົດໂຕໂຍຕ້າ ເພິ່ນກໍຈະມາຕັ້ງສາຂາຢູ່ບ້ານເຮົາເດ້ ຈະມາຕັ້ງອັນນ່າ ໂຮງງານປະກອບລົດຢູ່ບ້ານເຮົາ. ລົດໂຕໂຍຕ້າຢູ່ຍີ່ປຸ່ນນະ. ບ້ານ ບ້ານເຮົາໂຕໂຍຕ້ານີ້ກໍໃຊ້ຫຼາຍຢູ່ເນາະ. ອັນດັບໜຶ່ງເດ້ໂຕໂຍຕ້າຢູ່ບ້ານເຮົານີ້ທຸກຄົນເດ້. ຍ້ອນຫຍັງເຂົາເຈົ້າຈຶ່ງມາຕັ້ງໂຮງງານປະກອບຢູ່ບ້ານເຮົາ? ເພາະວ່າບາງເທື່ອມັນກໍຈະເປັນຂໍ້ຫຍຸ້ງຍາກໃນການນຳເຂົ້າລົດນ້ຳມັນເຊື້ອໄຟຫັ້ນແຫຼະ ເວົ້າໄປລະ ນ້ຳມັນເຊື້ອເພີງ ນ້ຳມັນເຊື້ອໄຟຫັ້ນນະ. ເພາະວ່າຕໍ່ໄປນີ້ເພິ່ນໃຫ້ເອົາລົດ EV ເດ້ ແຕ່ວ່າສຳລັບລົດ EV ນີ້ເພິ່ນແນະນຳໃຫ້ເອົາເຂົ້າມາຫຼາຍໆເລີຍ ຈະບໍ່ມີຂໍ້ຈຳກັດເນາະ ເພາະວ່າສົ່ງເສີມລົດ EV ນະ ເວົ້າໄປເລີຍ. ເຈົ້າຂາຍຫອຍເດ້ ຂາຍຫອຍ ຂາຍໄຂ່ ຂາຍໝາກພຸກ. ບ້ານທົ່ງປົ່ງເດີ ທາງໜ້າເຮົານີ້. ນີ້ເປັນຮ້ານຫຍັງ ຮ້ານເບຍເນາະ. ເຮົາຈະເຂົ້ານີ້ໄປຊອດເອົາພຸ້ນບໍ່ທຸກຄົນ? ເຮົາອ້ອມຄອງເມືອງ ໄປນັ້ນຊອດໃສ່ພຸ້ນແຫຼະ ນັ້ນ ເຮົາທີ່ໄປຊອດເອົາຄອງເມືອງທາງໜ້າ ຊອດອອກບ້ານປາກທາງ. ງານເຂົາເຈົ້າກຳລັງແປງໃຫຍ່ໆຢູ່ນີ້. ໂອ້ ຍົນຂຶ້ນ ຍົນຂຶ້ນ ຢູ່ໃສ? ເດ້ໆໆ ທາງໜ້າ ມັນຫ່າງເດີ່ນບິນເດ້ແຖວນີ້. ອ້າວ ໄປແລ້ວ. ຝົນ ຄືຝົນຊິຕົກ ເຂົາເຈົ້າກໍຍັງໄປເນາະ. ຈຸດທາງຫຼັງເຮົາເຂົ້າມານີ້ ມັນຈະໄປເຊື່ອມໃສ່ພຸ້ນເດ້ທຸກຄົນ ໄປເຊື່ອມໂຕນີ້ນະ ຄອງນ້ຳໂຕນີ້ໄປຊອດເອົາໜອງບຶກຄືດຽວ. ມັນຈະເປັນຄູທາງທີ່ເຮົາເຄີຍໄປຖ່າຍໃຫ້ທຸກທ່ານໄດ້ເບິ່ງແຕ່ກ່ອນນັ້ນແຫຼະ. ອັນນັ້ນມາ ອັນນັ້ນມັນເປັນອັນຫຍັງເກາະ ຖ້າເພິ່ນເຮັດທາງດີແລ້ວ ມັນຈະເຊື່ອມໄປໃສ່ເຂດ ອັນນ່າ ເສດຖະກິດຄົນຈີນ ຢູ່ເຂດບ້ານໜອງບຶກ ອັນນ່າ ດົງອະໂສກຫັ້ນນະ ຄວາມໝາຍ ເພາະໂຕນີ້ສາມາດເຮັດທາງດີສອງຂ້າງທາງນີ້ໄດ້ຫັ້ນນະ ຂະຫຍາຍທາງໃນຕົວເມືອງຫັ້ນນະ. ຖ້າທາງດີແມ່ນນີ້ຈະມີຄົນທ່ຽວໄດ໋ນີ້ ມີຄົນທ່ຽວຫຼາຍໄດ໋ນີ້. ນີ້ມີແຕ່ເພິ່ນອາໄສຢູ່ເຂດນີ້ຊື່ໆ ທ່ຽວເຂົ້າມາ ມັນກໍໄປໄດ້ຢູ່ ມັນກໍບໍ່ໄດ້ຍາກຫຼາຍດອກ. ໂອ້ ຂ້າງໃນມີເຮືອນງາມເນາະ ເຈົ້າຈັດງານຢູ່ໃນຮົ້ວເຮືອນ ໜ້າຈະເປັນງານດອງງານຫຍັງເລີຍ. ງານດອງງານລ້ຽງເນາະ. ນີ້ເຂົາເຈົ້າກໍປູກຜັກປູກໝີ່ໃສ່ຕາມ ອັນນີ້ກໍພໍໄດ້ຢູ່ໄດ້ກິນ. ທາງນັ້ນນີ້ເຂົາເຈົ້າກໍຍັງມາຢູ່ຫຼາຍຢູ່ ແປງເຮືອນໃໝ່. ປູກຕົ້ນກ້ວຍຕົ້ນຫຍັງຢູ່ຕາມອັນນີ້ກໍເປັນດີເນາະ ດິນງາມຢູ່ເດ້ນີ້. ທາງໜ້າເຮົາຈະໄປຊອດເອົາເຂດບ້ານດົງນາທອງເດີທຸກຄົນ. ເຮົາຈະອອກໄປທາງນີ້ບໍ່ທຸກຄົນ ຫຼືວ່າຊິອອກໄປນີ້ຊອດເອົາໃສ່ທາງໃຫຍ່ວະ ຫຼືວ່າຊິໄປທາງໜ້ານີ້ກ່ອນວະ? ທາງໜ້ານີ້ກໍມີໂຄງການທີ່ເຂົາເຈົ້າກຳລັງແປງຢູ່ເດ້ ໂອ້ ແຕ່ວ່າທາງ ໂອ້ ເຂົາເຈົ້າເອົານັ້ນມາເທ ຄອນກຣີດ ຊີມັງ ເຂົາເຈົ້າເອົາມາເທລົງ ປູນ. ຕົ້ນກ້ວຍຫຼາຍເນາະ ເບິ່ງນັ້ນ ພວກນີ້ກໍຫຼາຍຄືກັນ ເປັນໝາກເປັນຫຍັງ. ອັນນີ້ເປັນທົ່ງນາທຸກຄົນເອີຍ ເຂດທົ່ງນາ ໜອງຄອງບຶງ ຊານເມືອງ ນອກເມືອງເດີ ນີ້ເຮົາເລາະຢູ່ນີ້. ເຂດບ້ານດົງໂພສີ ເຊື່ອມໃສ່ເຂດບ້ານອັນນັ້ນ ບ້ານໜອງບົວທອງ. ທາງໜ້ານີ້ ທາງນັ້ນເຂົາເຈົ້າຫາໄຟມາໃໝ່ທຸກຄົນ ເສົາໄຟນີ້ມາໃໝ່ເດ້ ເບື້ອງນັ້ນນະ ລຽນມານີ້ ຫາເກົ່າເຂົ້າມາໃໝ່. ສອດໄປໃສ່ພຸ້ນແຫຼະ ຫ້ວຍຫົງພຸ້ນແຫຼະ ຕາມເສັ້ນທາງທີ່ເຮົາເຄີຍລັດອອກມາ. ອັນນີ້ຈະເປັນທົ່ງນາ ດິນວ່າງຢູ່ນີ້ຫຼາຍ ດິນວ່າງ. ນີ້ ອັນນີ້ເສົາໄຟທີ່ເພິ່ນເອົາເຂົ້າມາໃໝ່ນີ້ ອ້ ນີ້ໜອງຄອງບຶງນີ້ມີໜອງບົວເດ້ ມີຜັກບົວ ມີຫຍັງພ້ອມນີ້. ເຮົາແນມທາງຫຼັງເພິ່ນຈະໄປສອດໃສ່ທາງເຂດເສດຖະກິດຄົນຈີນພຸ້ນ ເຫັນຕຶກຫຼາຍໆພຸ້ນ. ກູດມີໜອງນ້ຳມີເນາະ ຜູ້ໃດເປັນເຈົ້າຂອງນີ້ ຖ້າຖົມຂຶ້ນມານີ້ ໂອ້ ເປັນເນື້ອທີ່ຫຼາຍເດ້ນີ້ ບໍ່ແມ່ນວ່າຊິເປັນເນື້ອທີ່ແບບ ລາຄາມັນນີ້ບໍ່ແມ່ນນ້ອຍໆເດ້ນີ້ ສາມາດເຮັດໂຮງຈັກໂຮງງານໄດ້. ເບິ່ງໄຟແຮງສູງກໍມາລະ ມັນບໍ່ໄດ້ໄກຈາກທາງໃຫຍ່ເນາະ ແປງເຂົ້າມານີ້ ແລ້ວເປັນທາງດີ ແລ້ວກໍບໍ່ໄດ້ໄກ ບໍ່ໄດ້ຍາກເດ້. ທາງໃຫຍ່ບ່ອນທາງໜ້າເຮົາກໍປະມານ 2 ກິໂລ ເຂົ້າມານີ້ ເສັ້ນທາງ ຖະໜົນສີທອງເຂົ້າມານີ້ນະ. ເຂດທາງໜ້ານີ້ເຂົາເຈົ້າກໍກຳລັງຖົມດິນຖົມຫຍັງຫຼາຍ ແປງ ທາງນັ້ນເປັນໜອງເປັນຫຍັງເຂົາເຈົ້າຢູ່ໃນ ວ່າເພິ່ນແລ່ນໄປ. ໂອ້ ໜອງຜັກບົວເດ້ ເປັນດອນຢູ່ພຸ້ນເລີຍ ບົວ. ບ້ານນັ້ນເບື້ອງນີ້ເປັນເຮືອນເຂົາເຈົ້າ ຫຼັງບ້ານຫຼັງສວນເຂົາເຈົ້າ. ນີ້ເຂົ້າມາມີເຮືອນງາມເລີຍ. ດຽວເຮົາຊິເບິ່ງກັນວ່າຂຶ້ນກັບບ້ານຫຍັງເນາະ. ໄປຊື້ກະຊອດອອກຖະໜົນໜອງບົວທອງພຸ້ນລະ ຖະໜົນສີທອງພຸ້ນລະ. ເຮົາຊິໄປຕໍ່ກໍເລີຍຊິແຍກຂຶ້ນທາງນີ້ ໄປທາງໜ້າຕໍ່ຊະ. ຫ້ອງແຖວ ຫ້ອງພັກ ບ້ານພັກ ຫ້ອງເຊົ່າ. ເສົາໄຟເຂົາເຈົ້າເອົາມານຳມາໃສ່ໃໝ່. ໂອ້ ເຂົາເຈົ້າເອົາຂີ້ເຫຍື້ອມາຖິ້ມນີ້ເນາະ ຫຼາຍ. ດິນແຖວນີ້ເຂົາເຈົ້າກຳລັງຖົມໃໝ່ ເຫັນບໍ່? ເປັນຕອນທາງໜ້າເຮົາໄປຫັ້ນ. ໂອ້ ເບື້ອງນີ້ຈະເປັນຣັນເວຂອງສະໜາມບິນເດີທຸກຄົນ ເຫັນບໍ່? ນີ້ເຫັນໄຟເຫຼືອງໆ ເປັນແລວຂອງສະຖານີຍົນລົງນະ ຍົນຈະຈືດລົງແບບນີ້ ເຫັນບໍ່? ເພິ່ນໄຕ່ໄຟໃສ່. ນີ້ກໍແປງທາງດີເຂົ້າມາປະໄວ້ນີ້ແລ້ວ ເຂົ້າແຕ່ທາງໃຫຍ່ເບື້ອງນັ້ນ. ນີ້ເບື້ອງນີ້ເຂົາເຈົ້າກຳລັງຖົມນີ້ ດິນເປັນໜອງໃນແຖວໃນ ຫາງເດີ່ນບິນ. ເດີ່ນຍົນລົງ ເຫັນບໍ່ທຸກຄົນ? ລົງແລ້ວ. ແນມໄປໃສ່ອັນນັ້ນເລີຍ ໃສ່ແລວອັນນັ້ນຫັ້ນ ລົງແລ້ວ. ຄັນເມື່ອກີ້ຫາກໍຂຶ້ນ ຄັນນີ້ລົງມາເນາະ ເອີ ລົງໄປພຸ້ນລະ. ນີ້ດິນອັນນີ້ເຂົາເຈົ້າກຳລັງຖົມໃໝ່. ໂອ້ ຜູ້ສາວຍ່າງຢູ່ທາງໜ້າ ບ້ານເຮືອນເຂົາເຈົ້າຢູ່ໃນ. ອັນນີ້ຖົມໃໝ່ ເປັນລັອກເປັນລັອກໜ້ອຍ. ຢູ່ບ້ານເຮືອນເຂົາເຈົ້າ ສວນເຂົາເຈົ້າ ລ້ຽງງົວລ້ຽງຄວາຍ ເຈົ້າຖົມເປັນລັອກເປັນລັອກເຂົ້າໄປໃນນີ້ ຂອງຜູ້ໃດເຂົາເຈົ້າກໍຖົມ. ມີສຽງນົກອັນນັ້ນຮ້ອງ. ໃຫ້ເຊົ່າຫຼືຂາຍ? ໂອ້ ກວ້າງເນາະ ດິນທາງໃນ. ນີ້ ພວກນີ້ກໍມີໂຄງການຂຶ້ນ. ໂອ້ ຍາວໄປຮອດໜ້າທາງໃຫຍ່ພຸ້ນເດ້. ເຂົາເຮັດສາງເຄື່ອງທາງຫຼັງເນາະ. ຢູ່ນີ້ເຂົາເຈົ້າເອົາດິນ ເອົາຫີນເອົາຊາຍມາປະໄວ້ນີ້ ອັນນີ້ໄວ້ຂາຍ. ເຂົາດູດມາໄວ້ຂາຍ ຫີນແຮ່ ຫີນຊາຍ. ໂຢ ໂຢ ໂຢ. ມື້ນີ້ເປັນວັນເສົາທຸກຄົນເອີຍ. ຕົວນີ້ກໍກວ້າງຂວາງຢູ່ນີ້ ທາງໜ້າກໍມີຄະລືຫາດ. ກຳລັງແປງນີ້ ຄະລືຫາດນີ້ກໍໄດ້. ທາງຊອຍທາງອ້ອມອອກມາທົ່ງໄຮ່ທົ່ງນາ ອອກມາເລີຍ ເຮົາມານີ້ ໄປທາງໜ້ານີ້ເຈີໃສ່ທາງໃຫຍ່ແລ້ວບັດນີ້. ລ້ຽວຂວາກໍໄປຊອດໃສ່ດົງນາໂຊກ ລ້ຽວຊ້າຍກໍໜອງແຕ່ງ ໜອງແຕ່ງຊອດໃສ່ເສັ້ນທາງເລກທີ 13 ພຸ້ນນະ. ທາງໜ້າຮ້ານງົວປິ່ນສຳເລັດຮູບສາຂາ 2. ໂອ້ ນີ້ເຂົາເຈົ້າເຮັດອັນນີ້ຢູ່ນີ້ໃໝ່ ບ່ອນສາກລົດໄຟຟ້າຢູ່ນີ້. ໂອ້ ຄົນຫຼາຍທຸກຄົນເລີຍ ຮ້ານງົວປິ່ນສຳເລັດຮູບນີ້ນະ. ສາຂາ 1 ຈະຢູ່ໜອງໜ້ຽງ. ລໍຂ້າມທາງໄປແລ້ວນະ. ດຽວນີ້ຄົນເຕັມ ມີກ້ອງມີຫຍັງໃນແຖວນີ້ກໍໃສ່ກ້ອງຈັບໃນເມືອງ ຕ້ອງມີຫຼາຍດີ ເວລາມີອຸບັດຕິເຫດມີຫຍັງ ໂອ້ ຍົນລົງທາງໜ້າພຸ້ນ ລົງມາ. ເວລາມີບັນຫາມາ ເຮົາໄປກວດໄປເຊັກເນາະ. ເຫັນຍົນລົງທຸກຄົນໄດ້ບໍ່? ອໍ ລົງ ເມື່ອກີ້ກໍລົງ ວັນນີ້ກໍລົງ. ລົງ ລົງພຸ້ນລະ. ລິບແລ້ວ ລິບແລ້ວ ລິບແລ້ວ. ການບິນລາວ ໂພນໂຮງ ສະໜາມບິນວັດໄຕ. ເຮົາຊິລ້ຽວຂວາເດີທຸກຄົນ. ຄລິບນີ້ຖືວ່າຍາວໜ້ອຍໜຶ່ງເນາະ ບໍ່ໜ້ອຍໜຶ່ງແຫຼະ ຫຼາຍເລີຍແຫຼະ. ພາເລາະທາງອ້ອມເດ້ ອອກມາຊື້ທາງໃຫຍ່ ເລາະທາງໃຫຍ່ເດ້. ຄຳວ່າຊື້ນີ້ກໍຄືວ່າໃສ່ແຫຼະທຸກຄົນ. ຊຽງຂວາງເຮົາຈະເອີ້ນວ່າຊື້ ຖ້າພາສາກາງກໍເປັນໃສ່ ພາສາທ້ອງຖິ່ນ. ໂອ້ ເພິ່ນຮ້ານຂາຍລົດຫຼາຍເດີເນາະ ລົດບັກຫຼາຍເລີຍ ຫົວພັນ. ແຕ່ລະເຂດ ແຕ່ລະແຂວງ ແຕ່ລະທ້ອງຖິ່ນຈະມີພາສາເປັນເອກະລັກຂອງຕົນເອງເນາະ. ໂອ້ ທາງໜ້າຄືຝົນຕົກວ່ະ. ເມືອງສັງທອງ ລ້ຽວຊ້າຍ. ທາງໃນນີ້ມີໂຄງການທຸກຄົນນະ ກຳລັງເຮັດຢູ່. ໂອ້ ທາງໜ້າຝົນຕົກເລີຍ ແບບຕົກປົກແປັກປົກແປັກຢູ່ນີ້. ມີທາງອ້ອມທາງຊອຍເຂົ້າໄປໃນນີ້. ຂາຍປີ້ງຂາຍເປີ້ງຫຍັງຫຼາຍເນາະ. ປີ້ງໝູ ປີ້ງເປັດ. ທາງໜ້າເຮົາໄປຈະເປັນເຂດຕະຫຼາດເນາະ ຕະຫຼາດລາວສຳພັນ ຕະຫຼາດລາວໂອຊີໜອງແຕ່ງເນາະ ບໍ່ແມ່ນລາວສຳພັນ ຂໍໂທດເດີ. ໂອ້ ນີ້ເຂົາເຈົ້າເອົານີ້ມາຂາຍເດ້ ເດັກນ້ອຍຫຼິ້ນຢູ່ນີ້. ພວກນັ້ນມີບຸບເຟນຳ. ມື້ໜ້າຊິເຂົ້າໄປຖ່າຍຕະຫຼາດລາວໂອຊີໜອງແຕ່ງນີ້ໃຫ້ທຸກຄົນໄດ້ເບິ່ງ. ເຂົ້າໄປໃນຕະຫຼາດລາວໂອຊີໜອງແຕ່ງ. ສີໜອງແຕ່ງ. ໂອ້ ນີ້ເຮົາໂອ້ມມາຮອດພີ້ເລີຍເນາະ. ເຂດທາງໜ້ານີ້ບ້ານໄຊມຸງຄຸນ ໄຊມຸງຄຸນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເມື່ອນັ້ນເຂົາເຈົ້າຂາຍລົດເຄື່ອງຈັກໜັກຫຼາຍຢູ່. ໂອ້ ຄລິບນີ້ເຮົາເລາະມາຈົນຮອດພີ້ເນາະ. ໄດ້ຈັກນາທີເລີຍ 30 ປາຍນາທີ. ຄລິບຂອງເຮົານີ້ລຽວທາງຍາວໆຢູ່ແລ້ວ ໄດ້ເຫັນທາງອ້ອມ ທາງຊອຍ ທາງໃຫຍ່ປະປົນຢູ່ໄປ. ສີ່ແຍກໄຟແດງວັດໄຊມຸງຄຸນ ລ້ຽວຂວາເນາະ ໄປຊື້ເກືອຊອດວັງວຽງພຸ້ນແຫຼະ ຫຼັກ 52 ພຸ້ນແຫຼະ. ທາງໜ້າເຮົານີ້ໄປຊອດກໍຊອດໄປພຸ້ນ ເສັ້ນທາງຖະໜົນໃກ້ຊອດພູວິຫານພຸ້ນແຫຼະ ເຮົາໄປສຸດເສັ້ນນີ້ ຊອດໃສ່ເສັ້ນທາງ 450 ປີພຸ້ນແຫຼະ. ແຖວນີ້ມີທັງຮ້ານຂາຍເຄື່ອງກົນຈັກໜັກຫຼາຍຢູ່ເດ້ ກໍມີທັງອັນນ່າ ຄົນຈີນຫຼາຍຢູ່ ຢູ່ແຖວນີ້ ເປັນບໍລິສັດຂອງຄົນຈີນ ເຂົາເຈົ້າມາຢູ່ຫຼາຍຢູ່ແຖວນີ້. ພວກນັ້ນມີຮ້ານເຝີຮ້ານຫຍັງ ເຈົ້າເຮັດຕົງໃໝ່ແລ້ວນີ້ ໂຄງການເປັນຮ້ານ ເປັນບໍລິສັດເຂົາເຈົ້າ. ມີທາງຊອຍເຂົ້າໄປໃນ. ໂອ້ ເພິ່ນນັ້ນເຂົາເຈົ້າເປັນລັອກເປັນລັອກ ເຊົ່າຂາຍເຄື່ອງຂາຍຂອງຫຼາຍເນາະ ບາງບ່ອນເຊົ່າຂາຍລົດເລີຍ. ໂອ້ ຍາມນີ້ເຊົ່າຂາຍລົດນີ້ ເຮັດຮ້ານອັນນ່າ ຂາຍລົດສີ່ລໍ້ຂຶ້ນເມືອນີ້ ໂອ້ ທຶນຈົດທະບຽນຫຼາຍເດ້ຍາມນີ້. 4-5 ຕື້ບໍ່ຍາມນີ້ ບ່ອນຈອດລົດເມ ໄປປາຍຢູ່ນີ້. ໂອ້ ໄປໄວຂະໜາດລົດເລີຍ ເຈີດໆໆໆເລີຍ. ເອົາ ຄລິບນີ້ປະມານນີ້ກ່ອນທຸກຄົນເອີຍ ຮັບຊົມໃນຄລິບຖັດໄປເນາະ ເຮັດເປັນສອງຄລິບເອົາ. ໂອ້ ທາງນີ້ຮ້ານບຸບເຟ. ຫາມາກິນ ຄົນຍັງບໍ່ຫຼາຍປານໃດເນາະ. ຮ້ານຂາຍລົດຕົງນີ້ກໍຫຼາຍ. ເອົາ ທຸກຄົນ ພົບກັນໃໝ່ຄລິບຖັດໄປເນາະ.